ເອົາມາ ບໍລິເວນຮອຍສັດ ທາງສັດເດີນ. ເຈີຫຍັງຈຸແຂ້ວ? ເຈີຫຍັງຢູ່ບໍ່? ເດ້ໆ ຮອຍສັດ ມັນຮອຍຢຽບ ໂອ້ ຈົນແປນເລີຍ. ວ່າຈຸດນີ້ມັນຢູ່ໃສ ກາງປ່າກາງລຶບ ຍາດໂຍມ ຖ້າວ່າເຫັນຄລິບວິດີໂອນີ້ ສະແດງວ່າທີມງານຄະນະສະລິງທຸດົງໄດ້ອອກຈາກປ່າແລ້ວເດີ. ຕອນນີ້ອອກບໍ່ທັນໄດ້ເດ້ນີ້ ຫາທາງບໍ່ເຈີນີ້ ມີແຕ່ຫີນລັດໜ້າ ແຕ່ກໍຊິໄປເລື້ອຍໆຫວາເນາະ. ໄປຈົນມັນໄປບໍ່ໄດ້ພຸ້ນແຫຼະ ພູປ່າພູດົງໄປນີ້ແຫຼະ ເວລາເພິ່ນພູດົງ. ການທີ່ເຮົາວາງໃຈວ່າອະນາຄົດປັດຈຸບັນ ການຫາມາຈັ່ງຊີ້ ເຮົາສາມາດສະຫຼະຄວາມເຫັນແກ່ໂຕ ສະຫຼະການເປັນອັດຕາຕົວຕົນ ສັກກາຍະທິດຖິ ເປັນຫຍັງຈຶ່ງວ່າຊັ້ນ? ເພາະວ່າເຮົາບໍ່ຢ້ານຕາຍ ມອບຖວາຍຊີວິດແກ່ພະລັດຕະນະໄຕ ພະພຸດ ພະທຳ ພະສົງ. ນີ້ແຫຼະເອີ້ນວ່ານັກປະຕິບັດໂຕແທ້ ນັກປະຕິບັດໂຕຈິງ ຕ້ອງສະຫຼະຕາຍ ຄືຕ້ອງຜ່ານຕາຍ ຕ້ອງຢູ່ເໜືອຕາຍ ຈຶ່ງຈະເອີ້ນວ່າຜູ້ປະຕິບັດເນາະ. ອະນຸໂມທະນາສາທຸນຳກັນຂອງຍາດໂຍມ. ຖ້າວ່າເຫັນຄລິບນີ້ ສະແດງວ່າທີມງານໄດ້ອອກຈາກປ່າແລ້ວ. ຕອນນີ້ບໍ່ຮູ້ຈັກທາງອອກເລີຍ ໄປເລື້ອຍໆ ເປັນບໍ່ແມ່ນຫຼົງປ່າ ແຕ່ວ່າໄປເລື້ອຍໆ ບໍ່ມີຫົນທາງ ໄປ. ສັດທາຍາດໂຍມ ອັນນີ້ຫຍັງເຈົ້າ? ບໍ່ຮູ້. ໂອ້ ເອີ້ນວ່າອາວຸດ ອາວຸດທຳບາບ ອາວຸດດັກສັດ ເຄື່ອງດັກສັດເນາະ. ຄັນເຮົາບໍ່ມີສະຕິ ຄັນເຮົາບໍ່ມີປັນຍາ ເຮົາຈະຖືກກັບດັກ ຈັ່ງຊີ້ລະ ຄືກັບດັກຫຍັງ? ກັບດັກກັບລາຄະ ໂທສະ ໂມຫະນະ ເຮົາຈະຖືກກັບດັກຕົວນັ້ນ. ແຕ່ຖ້າສັດຜູ້ມັນມີປັນຍາ ມັນກໍສາມາດກະໂດດຂ້າມ ຫຼື ລອດຂ້າມ ບໍ່ສາມາດຖືກ ບ່ວງຂອງ ກັບດັກເນາະ. ອັນນີ້ເປັນອາວຸດຂອງນັກລ່າເພິ່ນ ນັກຮັນເຕີເພິ່ນ. ການທີ່ຄົນເຮົາປະກອບອາຊີບ ມັນບໍ່ຄືກັນ. ເອີ້ນວ່າຜູ້ມີມາມືດ ແລ້ວກໍໄປມືດ. ຄືມາມືດໄປມືດຈັ່ງໃດ? ເວລາມາກໍບໍ່ເຈີຄູບາອາຈານ ບໍ່ເຈີແສງສະຫວ່າງ ແບກອະລິຍະຊັບມາໜ້ອຍ ເຮັດໃຫ້ເຈົ້າຂອງເປັນຄົນທີ່ອຶດຫິວລຳບາກ ຂາດເຂີນເງິນຄຳ ຂາດເຂີນສິ່ງຂອງຕ່າງໆ ກໍໄດ້ໃຊ້ສະຕິປັນຍາໄປທຳບາບຕໍ່ ກໍໄດ້ເອົາມືດຕໍ່ຕົວເອງຕໍ່ ກໍໄດ້ເຮັດຊົ່ວຕໍ່ໄປເລື້ອຍໆ. ແຕ່ຖ້າຜູ້ມີຄົນມາມືດ ມາເຈີຄູບາອາຈານ ໃຫ້ຄຳຊີ້ທິດ ໃຫ້ຄຳສັ່ງສອນ ໃຫ້ຄຳຕັກເຕືອນ ວ່າສິ່ງນີ້ເດີ ມັນເປັນໂທດເດີ ການບຽດບຽນສັດເດີ ການທຳມາຫາກິນແບບນີ້ມັນບໍ່ຖືກ. ເຮົາໄປເຮັດອາຊີບອື່ນກໍມີຫຼາຍອາຊີບທີ່ມັນສາມາດລ້ຽງຊີບໄດ້ຫັ້ນນາ. ເຂົາເຊື່ອຟັງ ເຂົາກໍປະຕິບັດຕາມ. ເມື່ອປະຕິບັດຕາມ ເຂົາກໍຈິດໃຈມັນໂລ່ງມັນເບົາ ສະຕິປັນຍາກໍດີຂຶ້ນ ສຸດທ້າຍກໍໄປສະຫວ່າງ. ເອີ້ນວ່າມາມືດໄປສະຫວ່າງ ແຕ່ເຮົາຢ່າມາມືດໄປມືດເດີ ນັກປະຕິບັດທຳທັງຫຼາຍ ຈົ່ງມີສະຕິ ຈົ່ງມີຄວາມຫິລິໂອດຕັບປະ ຄວາມລະອາຍຕໍ່ບາບ ເກງກົວຕໍ່ບາບເນາະ. ບາບນ້ອຍເໝືອນໄຟ ເຮົາຈັບໜ້ອຍ ເຮົາກໍຮ້ອນໜ້ອຍ ຈັບຫຼາຍ ເຮົາກໍຮ້ອນຫຼາຍ. ຄັນຖ້າວ່າເຮົາໄປຈັບຫຼາຍມັນກໍທຸກ. ສະນັ້ນເຮົາຢ່າຈັບເລີຍ ໄຟບາບຄືກັນ ເຮົາຢ່າເຮັດເລີຍ ມັນບໍ່ດີເນາະ. ອະນຸໂມທະນາສາທຸນຳ. ໄປຕໍ່. ແຖວນີ້ເປັນດົງໃຫຍ່ ອາດຈະມີສັດໃຫຍ່ ນົກຍູງປູປີກຫຼາຍ ມາທ່ຽວທຳມະຊາດ ຂັດຈິດຂັດໃຈ. ຍາດໂຍມເຫັນນີ້ກໍອະນຸໂມທະນາສາທຸນຳກັນເນາະ ເປັນບຸນເປັນກຸສົນ ຈິດການຈາລິກທຸດົງ. ນີ້ໆ ເຂົ້ານີ້ ຂີ້ແຂ້ວ. ໂອ້ ນົກຫຼາຍ. ອ້າວ ມາປ່າມາເຂົາ ຫຼົງປ່າຫຼົງເຂົາ ກໍບໍ່ເທົ່າຫຼົງໃນວັດຕະສົງສານ. ຫຼົງໃນວັດຕະສົງສານ ວຽນຕາຍວຽນເກີດ ວຽນທຸກ ວຽນລຳບາກ ໂດຍບໍ່ມີທາງອອກ ໂດຍບໍ່ຈົບບໍ່ສິ້ນຈັກເທື່ອ. ຫຼົງປ່າຢ່າງໜ້ອຍກໍມີເຂັມທິດ. ຫຼົງວັດຕະສົງສານ ຖ້າເຮົາບໍ່ມີສະມະຖະວິປັດສະນາ ອອກໄດ້ຍາກເນາະ. ຈົ່ງຈະເລີນອານາປານະສະຕິ ເບິ່ງລົມຫາຍໃຈ ກຳນົດລົມຫາຍໃຈ ເຮົາຊິເຫັນການກະເຜືອບຂອງກິເລດ ຂອງຢາງໃຈ ຂອງວັດຕະສົງສານ ເຮົາຈຶ່ງຊິວຽນຕາຍວຽນເກີດ ເຮົາຈຶ່ງຊິຢຸດມັນເນາະ. ອະນຸໂມທະນາສາທຸ. ຄ່ອຍໄປເດີ ຄ່ອຍໄປເດີ ໄປມື່ນ ສາທຸ. ລະວັງມື່ນ ລະວັງມື່ນ. ແຫຼ່ງ ບ່ອນຢູ່ຂອງສັດ. ໂອ້ ບ່ອນນີ້ເປັນລາບພຽງອີກ. ຄັກໆໆ ວ່າ ໃສ ໃສ ດີບໍ່? ໂອ້ ເຫັດຕົກຊະ. ຈະໄດ້.